ສາທາລະນະລັດ ປະຊາທິປະໄຕ ສັນຕິພາບ ເອກະລາດ ເອກະພາບ ວັດທະນະຖາວອນ. ຮຽນມາຍັງຮອງປະທານປະເທດແຫ່ງ ສປປ ລາວ. ຮຽນດຳລັດນາຍົກລັດຖະມົນຕີແຫ່ງ ສປປ ລາວ. ຮຽນມາຍັງປະທານສະມາຊິກສະພາ ຊາບຕໍ່ເລື່ອງລະບຽບກົດໝາຍບ້ານເມືອງຕາມທ້ອງຖິ່ນ, ເວົ້າເລື່ອງເຮັດໄຮ່ເຮັດນາ, ມີຮົ້ວມີສວນ ໃສ່ນ້ຳໝາກຈັບແລ້ວ ເປັນຫຍັງຄົນຍັງມາລັກງົວລັກຄວາຍ ໄປລັກໄມ້ນີ້ ລັກຫາເຫັດອີກ? ນາໃຜນາມັນຕ້ອງມີຄວາມອະນຸມັດ ແທ້ຈິງຫັ້ນນະ. ບາງເມືອງຄືເຂດອາດສະພອນນີ້ກະ ນາໃຜນາມັນ ຫາເຫັດຫາຫວາຍ ຫາຫຍັງຂອງຢູ່ຂອງກິນ ເຂົາບໍ່ໄດ້ເຮັດຮົ້ວ, ແຕ່ເຂດ